ກ່ອນຊິເທດນີ້ກະຢາກທຳຄວາມເຂົ້າໃຈກັບໂຍມສາກ່ອນ. ອາດຕະມາພາບກໍຄືພະບຸນມີ ສິລິວະທີ ຊື່ຫຼິ້ນຊື່ຈ້ອຍ ເພິ່ນວ່າ ບໍ່ອ້ວນນຳໝູ່ດອກ. ປັດຈຸບັນນີ້ກໍຢູ່ວັດຕານທອງ ຕາພຸດສູງ ມາຢູ່ບ້ານ 7 ປີແລ້ວ. ກ່ອນໜ້ານັ້ນກໍຢູ່ວັດໄຊຍະພູມ ຢູ່ນຳແມ່ທ່ານງອນ ຢູ່ນຳພໍ່ທ່ານງອນ 7 ປີ ເຮັດວຽກຢູ່ຫ້ອງການ ປກສ ແຂວງ ເຮັດຈົນເມື່ອຍ ຈົນປວດຫົວ ເອກະສານ ຈັກຂໍ້ຕົກລົງ ຈັກມະຕິຕົກລົງ ຈັກໃບສະເໜີ ຈັກໃບນັ້ນໃບນີ້ ປວດໝົດຫົວ. ເມື່ອຢູ່ບ້ານເບົາເຫງົາ ໂອ້ຍ ມີແຮງເລີຍວ່າ ອາຈານຊົນລະສິດແຮງໄປຂຽນຢູ່ ເມື່ອນຳບໍ່ເຮັດວຽກນຳກັນນະ ມີຄົນເລີຍເພິ່ນວ່າ ໂອ້ຍ ໃຫ້ພັກຜ່ອນດີກວ່າ ເມື່ອຍແລ້ວ ໄປເຮັດວຽກເອກະສານນຳກັນ. ກໍຖືວ່າໄດ້ໂອກາດດີທີ່ທັງສອງຝ່າຍ ທັງອາດຕະມາແດ່ ທັງຍາດທັງໂຍມແດ່ ທັງໂຍມແດ່ ໄດ້ຟັງທຳເທດສະໜາ. ອີກປະການໜຶ່ງ ອາດຕະມາກໍບໍ່ຄ່ອຍໄດ້ເທດເຖິງແລ້ວ ແຕ່ຄາວຢູ່ວັດໄຊຍະພູມ ສ່ວນຫຼາຍມີແຕ່ໄປເທດກັບນັກຮຽນ ຕັ້ງແຕ່ປະຖົມຈົນຮອດວິທະຍາໄລຫຼັກ 7 ໄປອ້ອມເບິດທີ່ ຄືໄດ້ໄປຍ້ອງໆຫັ້ນແຫຼະ. ສະໄໝທ່ານວິລະວັນ ພົມເຂດ ເປັນເຈົ້າແຂວງ ສ່ວນຫຼາຍມີແຕ່ເທດກັບເດັກນ້ອຍ. ມື້ນີ້ວັນດີຄືນດີ ມີໂອກາດໄດ້ເທດກັບຜູ້ເຖົ້າ ຢູ່ບ້ານນາແພງ ເນື່ອງໃນງານຊາປະນະກິດສົບຂອງຍາທ່ານ ຄຳຂຽນ ຫຼວງຫຼ້າ ອະດີດປະທານ ອປສ ເມືອງຊົນນະບູລີ ແລະ ປັດຈຸບັນນີ້ ຍາທ່ານ ມະຫາແກ້ວ ສິລິບຸດໂຍ ປະທານ ອປສ ເມືອງຊົນ ວັດປ່າພະທາດໂພນງາມ ກໍໄດ້ມໍລະນະພາບ ກໍໄດ້ລົງໄປເອົາຂໍ້ມູນຂຽນປະຫວັດໃຫ້ເພິ່ນ. ເຂົ້າໄປຈິງ ລວມໄປເທດຄືເກົ່າຢູ່ເລີຍ ຍາກບໍ່ໄດ້ເທດເຖິງແລ້ວ ບາງອັນກໍລືມແດ່ ບາງອັນກໍຈື່ແດ່. ກະໜັງສືນີ້ກໍອ່ານຄູ່ມື້ຢູ່ ສະໝອງມັນເລີ່ມປຶກແລ້ວ ແຕ່ຖອນແຂ້ວມາ ປະສາດມັນຈະໄປທາງໃໝ່ໝົດແລ້ວ. ເອົາ ທຳຈິດໃຈໃຫ້ຜ່ອນຄາຍເດີ ແມ່ອອກເດີ ຢ່າເຄັ່ງ ຢ່າຕຶງ ຢ່າຊີຣຽສ ຟັງສະບາຍໆ ແບບຄືເຮົາເບິ່ງນ້ຳຕົກນີ້ນະ ແບບເບິ່ງນ້ຳຕົກບໍ່ ເບິ່ງແນວແບບເຢັນໆ ຫູເຢັນຕາ ບໍ່ຕ້ອງຊີຣຽສ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນ້ອມໄຫວ້ຄຸນພະສີລັດຕະນະໄຕ ຂໍນ້ອມນະມັດສະການພະເຖລານຸເຖລະ ແລະ ຂໍຈະເລີນພອນມາຍັງບັນດາສັດທາອອກຕົນຍາດໂຍມ ທຸກຜູ້ທຸກຄົນທີ່ໄດ້ມາຮ່ວມງານຊາປະນະກິດສົບຂອງພະອາຈານຄຳໃບ ໄຊປັນຍາ ທີ່ວັດເພັງໂພໄຊ ບ້ານນາເລົາ ສະໜາມໄຊ ໃນມື້ນີ້ ເພື່ອໃຫ້ເກີດບຸນ ເກີດກຸສົນເຕັມ. ຖືໂອກາດນີ້ໄດ້ສະດັບຮັບຟັງທຳເທດສະໜາສືບຕໍ່ໄປຕາມສົມຄວນແກ່ເວລາ. ສາທຸ. ອັນເມື່ອກີ້ນີ້ລືມພາສາບາລີຂຽນໄວ້ແລ້ວລືມ. ຄັນແປກໍຊິປະມານວ່າ ປະເສີດທີ່ສຸດໃນໂລກນີ້ກໍຄືການໄດ້ເກີດເປັນມະນຸດ. ພາສາບາລີວ່າຈັ່ງໃດ? ຂຽນໄວ້ຢູ່ ຫາກລືມແລ້ວ. ແປມາວ່າ ປະເສີດທີ່ສຸດໃນໂລກນີ້ກໍຄືການໄດ້ເກີດມາເປັນມະນຸດ. ແມ່ອອກດີໃຈຢູ່ບໍ່ໄດ້ເກີດມາເປັນມະນຸດ? ບໍ່ໄດ້ເຈັບຂາຕິ? ຢ່າວ່າ ໂອ້ຍ ຈະເກີດມາເຮັດຫຍັງເລີຍເຂົາວ່າ. ຜູ້ລາງຄົນແປກນະ ເກີດມາແລ້ວເປັນຄົນ ແບບວ່າປະເສີດທີ່ສຸດແລ້ວ ບໍ່ພໍໃຈ ບໍ່ພໍໃຈໃນການເກີດມາເປັນຄົນ. ບໍ່ພໍໃຈທີ່ເພິ່ນວ່າ ໜຶ່ງ ເກີດມາໃນຄອບຄົວທຸກຍາກ. ໂອ້ຍ ຜູ້ຮັ່ງຜູ້ມີກໍບໍ່ໄປເກີດ ມາເກີດອີສານ ຄອບຄົວທຸກຍາກ ເສື້ອຂາດໜ້າຜ້າຂາດຫຼັງ ຂູດຫົວເລົາເກົາຫົວຫຍ້າ. ພື່ອຊີວິດ ໄປແລກກັບຂອງສັກ. ເຂົາບໍ່ເຫັນຄຸນຄ່າຂອງຊີວິດນະ. ການໄດ້ເກີດເປັນຄົນມານີ້ປະເສີດທີ່ສຸດໃນໂລກ, ປະເສີດຢູ່ບ່ອນວ່າເຮົາໄດ້ເຫັນຄວາມທຸກ. ພະພຸດທະເຈົ້າເພິ່ນຍົກໄວ້ໃນອະລິຍະສັດສີ່ ໃນອະລິຍະ ທຸກ ສະມຸໄທ ນິໂຣດ ມັກ ເພາະວ່າມັນຢູ່ໃກ້ໂຕເຮົານະ ແມ່ນບໍ່? ຄວາມທຸກມັນຢູ່ໃກ້ໂຕເຮົາ ໃກ້ສ່ຳໃດ? ຊາຕິປິທຸກຂາ ຄວາມເກີດກໍເປັນທຸກ ແມ່ນບໍ່? ສິ່ງທີ່ມັນຕາມມາກັບຄວາມເກີດແມ່ນຫຍັງແມ່ນບໍ່? ຊະລາປິທຸກຂາ ເຖົ້າກໍເປັນທຸກ. ແມ່ນບໍ່ໄດ້ເວົ້າ ມັນຄືບໍ່ເຫັນຮູ້ ເພາະວ່າ ສູເວົ້າແມ່ນສູຄືບໍ່ໄດ້ຍິນ ເຂົາເວົ້າແຮງ ເພາະວ່າເຂົາອາຍ ເຂົາເວົ້າຄ່ອຍ ເພາະວ່າບໍ່ໄດ້ຍິນ. ເຖົ້າມາແລ້ວກໍເປັນທຸກ ທຸກຫຍັງ? ທຸກຫູບໍ່ໄດ້ຍິນ ຕາບໍ່ເຫັນຮຸ່ງ ລີ້ນກໍຕາຍ ກິນຫຍັງກໍຈືດໆ. ເປັນໃດແມ່ ແຊບຢູ່ບໍ່? ຈັກ ໃສ່ສ່ຳໃດ? ນອກຈາກຊະລາປິທຸກຂາແລ້ວເປັນທຸກ. ໂອ້ຍ ເວົ້າເລື່ອງຊະລາປິທຸກຂານີ້ ບໍ່ວ່າແຕ່ເກີດເປັນຄົນມານີ້ ຄັນວ່າເຖົ້າມາແລ້ວ ມັນຕ່າງກັນແມ່ນບໍ່? ສິນຈັບ ທຳຈັບ ທຸກຢູ່ ແຕ່ວ່າຕັ້ງໃຈໃຫ້ມັນເໜືອຄວາມທຸກ ພັດທະນາຈິດໃຈໃຫ້ມັນເໜືອຈາກຄວາມທຸກທີ່ມັນມີຢູ່ໃນຮ່າງກາຍ. ກອງທຸກ ໄດ້ອອກເລີຍ ກອງທຸກ ໃນກອງທຸກມັນມີຈັກອັນ ມັນຈັ່ງໄດ້ເປັນກອງ ມີຫ້າອັນ ຮູບ ເວທະນາ ສັນຍາ ສັງຂານ ວິນຍານ ຫ້າຢ່າງນີ້ແຫຼະຄືກອງທຸກ. ຮູບ ຮູບກໍໝາຍເຖິງຮ່າງກາຍ ໃນຮ່າງກາຍເຮົານີ້ ເພິ່ນເອີ້ນວ່າຮູບ ພາສາໄທວ່າຮູບ ພາສາເອີ້ນວ່າຮູບ ຫຼືວ່າຮ່າງກາຍ. ໃນຮ່າງກາຍເຮົານີ້ປະກອບໄປດ້ວຍມະຫາພູດະຮູບສີ່ຢ່າງ ມີທາດດິນ ທາດນ້ຳ ທາດລົມ ທາດໄຟ. ໃນສີ່ຢ່າງນີ້ມັນໝູນວຽນປ່ຽນແປງເປັນໄປຕາມຫຼັກອະນັດຕາ ຫຼັກອະນິດຈັງ ທຸກຂັງ ອະນັດຕາ. ອະນິດຈັງຄືຄວາມບໍ່ທ່ຽງແທ້ແນ່ນອນ ໝູນວຽນປ່ຽນແປງ ມັນຕ້ອງປ່ຽນ ມັນຕ້ອງແປງແມ່ນບໍ່ ມັນຈຶ່ງຢູ່ໄດ້. ເກີດເປັນທຸກ ຊະລາປິທຸກຂາ ຄວາມເຖົ້າຄວາມແກ່ກໍເປັນທຸກ ມະລະນຳປິທຸກຂັງ ຄວາມຕາຍກໍເປັນທຸກ. ຄວາມຕາຍເປັນຫຍັງມັນຄືເປັນທຸກແມ່ນບໍ່? ອາດຕະມາວິເຄາະແນວນີ້ ໜຶ່ງ ກ່ອນຊິຕາຍນັ້ນມັນທຸກແລ້ວ ທຸກຜູ້ຊິຕາຍນັ້ນແຫຼະ. ເປັນຫຍັງ? ເປັນໂລກຫົວໃຈ ຕ້ອງມີແນວນວດ. ຍາທ່ານອົງໜຶ່ງຢູ່ບ້ານຕາແຫຼວນ້ອຍ ຍາທ່ານສີຫາ ລາວມີແນວນວດສ່ຳກຳປັ້ນນີ້ແຫຼະ ເວລາມັນຂຶ້ນມາລາວແດກຈັ່ງນີ້ແຫຼະ ມານວດ ນວດບຶ້ມໆໆໆ ໂອ້ຍ ຄືເຮືອສະປຣິງ ບໍ່ໄດ້ມາແຕ່ເຊົ້າ ແລ້ວສຸດທ້າຍກໍຍັງກຸດຈີ ພາສາລາວເອີ້ນຕາຍ ມັນຍັງບໍ່ອົມລົງຄືເກົ່າ. ມະລະນຳປິທຸກຂັງ ຄວາມຕາຍກໍເປັນທຸກ ທຸກຕອນຊິຕາຍນັ້ນແຫຼະ. ສອງ ຜູ້ຕາຍໄປແລ້ວກໍເປັນທຸກ ທຸກຫຍັງ? ທຸກຢູ່ບ່ອນວ່າຕົກນະລົກນັ້ນແຫຼະ ຢ້ານບໍ່ໄດ້ຂຶ້ນສະຫວັນ ຖ້າຕົກນະລົກກໍເປັນທຸກອີກ. ເຂົາກໍມາພາໄປແລ້ວບັດນີ້ ລູກນ້ອງຂອງທ້າວຈະຕຸໂລກະບານ ໄປຕາມເວນຕາມກຳ ແລະ ຕາມຍະຖາ ແລະ ກຳມຸນາ ວັດຕະຕິໂລໂກ ສັດໂລກເປັນໄປຕາມກຳ. ກຳອັນໃດເຮົາສ້າງໄວ້ ມັນກໍໄປທາງນັ້ນ. ແຕ່ວ່າພະພຸດທະເຈົ້າເພິ່ນກໍບອກສູດຢູ່ ເຮົາສ້າງກຳ ກຳບໍ່ດີຫຼາຍ ເຮົາກໍສ້າງກຳດີໃຫ້ມັນຫຼາຍໆ ເພື່ອລະລາຍກຳບໍ່ດີ ເພິ່ນກໍບອກຢູ່. ຕໍ່ມາແມ່ນຫຍັງອີກບັດນີ້? ອັບປິເຍ ສັບປະໂຍໂກ ທຸກໂຂ ຄວາມບໍ່ສະບາຍກາຍ ຄວາມທຸກໂສກເສົ້າ ໝອງໃຈ ຮ້ອງໄຫ້ຮ່ຳໄຫ້ ຄັບແຄ້ນແໜ້ນໃຈ ກໍເປັນທຸກ ເປັນແນວນີ້. ແຕ່ວ່າຫາກຍິ້ມໃສ່ກັນຊື່ໆ ແຕ່ລະມື້ຜູ້ລະຄົນນະ ທີ່ຈິງກໍທຸກຢູ່ເດ້. ທຸກນຳຫຍັງ? ມີລູກມີຫຼານຫຼາຍຄົນນີ້ ໄປຫາຢືມເງິນຕິດໜີ້ຢືມເຊື້ອ ທາງນັ້ນກໍວ່າໄປຕິດກະທ່ອມ ທາງນັ້ນກໍວ່າໄປຕິດຄໍລາເຈນ ພໍ່ແມ່ນີ້ອຸກເລີຍຊິຕາຍ ພາກັນໄປຢືມເງິນ ຢືມເງິນເຂົາບໍ່ສົ່ງ ເອົາເງິນເດືອນຂອງອອກກ່ອນ ເບິດເປັນ 10 ລ້ານ 20 ລ້ານ 50 ລ້ານ ໄປທວງເຂົາບໍ່ໄດ້ຈັກກີບ ພໍ່ແມ່ຮູ້ຈັກວັນ ຄົນຂາຍນາໃສ່ ອັນນີ້ກໍເປັນທຸກ ແລ້ວອີກບັດນີ້ ປິເຍຫິ ສັບປະໂຍໂຄ ທຸກໂຂ ປິເຍຫິ ສັບປະໂຍໂຄ ທຸກໂຂ ຄວາມທີ່ວ່າບໍ່ຖືກຕ້ອງຕາມຄວາມມຸ່ງມາດປາດຖະໜາກໍເປັນທຸກ ແມ່ນບໍ່? ແມ່ນແລ້ວເນາະ. ຍັງກິນຈັງ ນະລະພະຕິ ຕຳປິ ທຸກຂັງ ປາດຖະໜາສິ່ງໃດກໍບໍ່ໄດ້ສິ່ງນັ້ນກໍເປັນທຸກ. ໂອ້ຍ ຂ້ານ້ອຍໄດ້ຍິນຂ່າວແຕ່ວ່າທາງວຽງເຂົາຖືກເລກ ແມ່ອອກຄົນນັ້ນຖືກຢູ່ແປດງວດ ເກົ້າງວດ ງວດລະຕື້ປາຍ ຕື້ປາຍ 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 ຕື້ປາຍ. ໂອ້ຍ ເອີ ບໍ່ໄດ້ບຸນຂ້ານ້ອຍຊິຮອດຈັກເທື່ອ. ໃສ່ພຸ້ນແຫຼະ ເບິດປີພຸ້ນແຫຼະ ມື້ແລງມາແຄລດອອກນຳໃໝ່ ກໍເປັນທຸກ. ບໍ່ໄດ້ຮຶດນະ ເວົ້າຕາມຊື່ ປາດຖະໜາສິ່ງໃດແລ້ວບໍ່ໄດ້ສິ່ງນັ້ນກໍເປັນທຸກ. ນີ້ແຫຼະ ມັນດີນັ້ນແຫຼະ ເປັນທຸກ. ອັນນີ້ເວົ້າແລ້ວກ່ຽວກັບຄວາມທຸກ ທຸກມັນກໍມີຫຼາຍທຸກ ທຸກບໍ່ມີເຂົ້າກິນ ທຸກບໍ່ມີດິນຢູ່ ທຸກບໍ່ມີຄູ່ນອນນຳ ທຸກເພາະບໍ່ມີເຮືອນຫຼັງໃຫຍ່ນຸ່ງແປ້ນແຜ່ນໜາ ທຸກບໍ່ມີເຂົ້າກິນ ຍັງວ່າພໍຫາໄດ້ ທຸກນຳນີ້. ແຕ່ວ່າທຸກເກີດຈາກການພັດພາກນີ້ ທຸກແຮງທີ່ສຸດ ທີ່ສຸດ. ມັນມີນິທານເລື່ອງໜຶ່ງ ເລົ່າສູ່ຟັງປະກອບທຳມະກະຖາໃຫ້ມັນສົມບູນ. ໃນສະໄໝຄັ້ງພຸດທະການ ມີພໍ່ຜູ້ໜຶ່ງ ລາວມີເມຍສີ່ຄົນ. ຈັກໃຜເປັນເມຍນ້ອຍ ຈັກໃຜເປັນເມຍຫຼວງ ໃນສີ່ຄົນ ອີສົບກັນເອົາເດີ. ໂອ້ຍ ລາວເມຍຜູ້ທຳອິດ ລາວກໍຮັກ ລາວກໍແພງ ໄປທາງໃດກໍໄປນຳກັນ ມານຳກັນ ນອນນຳກັນ ໄປເຂົ້າຫ້ອງນ້ຳກໍໄປນຳກັນໄດ໋ ຄວາມຮັກຄວາມແພງນະ. ຢ້ານຜີບໍ່ ຫຼືວ່າແນວໃດ? ອັນນີ້ເມຍຜູ້ທີໜຶ່ງແພງ ແພງ ເມຍຜູ້ທີສອງກໍຮັກກໍແພງຄືກັນ ໝັ່ນໄປຫາຢູ່ຄູ່ມື້ ຄ່ຳບໍ່ໄດ້ຢືນ ຄືນບໍ່ໄດ້ນອນ ໄປຫາ. ຄັນໄດ້ເຫັນໜ້າ ໂອ້ຍ ເຫັນແຕ່ໜ້າ ບໍ່ເຫັນໜ້າ ເຫັນຫຼັງຄາກໍໄຄແດ່ ເຫັນແຕ່ຜ້າພາດໄວ້ ພໍໄດ້ນັ່ງ ສ່ຳໄດ້ນັ່ງນຳ ເພິ່ນວ່າ. ເມຍຜູ້ທີສອງ ເມຍຜູ້ທີສາມນີ້ກໍເຄົາລົບນັບຖືຮັກແພງ ແຕ່ວ່າດົນໆ ກໍບໍ່ດົນປານໃດດອກ ໝັ່ນໄປໝັ່ນມາຢູ່. ເມຍຜູ້ທີສີ່ນີ້ບໍ່ຄ່ອຍໄດ້ຫົວຊາ ບໍ່ໄດ້ຄິດຮອດຜົວລາວຊ້ຳ ລາວຢາກງາມກວ່ານາງງາມຈັກກະວານ ລາວກໍບໍ່ໄດ້ສົນ ບໍ່ໄດ້ຊອກ ຊິແຕ່ງໜ້າທາແປ້ງງາມ ແຕ່ລາວກໍບໍ່ສົນ ບໍ່ຄ່ອຍໄປ. ບັດນີ້ວັນດີຄືນດີ ລາວໄປເຮັດທຸລະກິດຜິດກົດໝາຍ ຜິດສີລະທຳ ເຈົ້າໜ້າທີ່ບ້ານເມືອງ ຕຳຫຼວດຈັບໄດ້ໄລ່ທັນ ສານຕັດສິນປະຫານຊີວິດ. ຕັດສິນປະຫານຊີວິດ. ກ່ອນຊິປະຫານຊີວິດ ເຂົາກໍເອົາເຂົ້າເອົານ້ຳມາໃຫ້ກິນອີ່ມໆ ລາວວ່າເບິດອາໄລຕາຢາກ ຈັ່ງຊິກິນອີກເທື່ອລາວ. ບໍ່ແມ່ນວ່າ ຄັນຖາມແມ່ອອກນີ້ ເຂົາຊິເອົາໄປຂ້າເລີຍນະ ໃຫ້ກິນເຂົ້າແມ່ອອກຊິກິນຢູ່ບໍ່? ນີ້ເດີ ແຊບໆ ໄດ໋ ອັນນີ້ຫັ້ນນະ ປາແຊລມອນບໍ ຫຼືວ່າອາຫານທະເລບໍນະ ຊາບູ ຫຼືວ່າແນວ ເອົາແຊບໆ ນະ ກ່ອນຊິຕາຍ. ຄັນແມ່ນໃຫ້ຍາໄປ ຄັນແມ່ນຍາຊິຖືກປະຫານນີ້ ໃຫ້ຍາກິນ ຍາກໍບໍ່ກິນ. ອັນນີ້ແມ່ຄູກາຍມາເຄນໃຫ້ເພິ່ນ ໃຫ້ເພິ່ນຊະ ແນວມີເອົາບຸນນຳເພິ່ນ ຖືວ່າ ສານຕັດສິນປະຫານຊີວິດ ເຂົ້າລານປະຫານແລ້ວ ບາດລາວກໍນ້ຳຕາໄຫຼເພື່ອ ເພື່ອ ເພື່ອ ແລະ ຊ້ຳຝົນຕົກມື້ທີ່ຜ່ານມາພຸ້ນແຫຼະ ນ້ຳຖ້ວມກໍໄປຖືກເລື່ອງນອນຢູ່ເດ. ໂອ້ຍ ອາຍາເຈົ້າຟ້າເອີຍ ຈັ່ງໃດກໍຊິຕາຍຢູ່ດອກ ເຮົາລະບໍ່ໜີດອກ ຄັນແມ່ນໃຫ້ເຂົ້າຄຸກກໍບໍ່ແຫກຄຸກດອກ ບໍ່ໄປໃສດອກ. ອັນນີ້ສາມຄົນນ້ອຍຮ້ອງຂໍ ຍໍມື ຍໍມືສຸດແຂນ ແປດມືສຸດສອກ ມັນຊັກ ໃຫ້ຂ້ານ້ອຍມາລາລູກລາເມຍໄດ້ບໍ່? ເມຍຂ້ານ້ອຍມີສີ່ຄົນແລ້ວ ໃຫ້ຂ້ານ້ອຍມາລາໄດ້ບໍ່? ໃຫ້ ຄັນໃຫ້ໂຕເມືອນະ ຄັນໂຕໄປເລີຍເຮັດຈັ່ງໃດ? ກໍໃຫ້ເຈົ້າໜ້າທີ່ບ້ານເມືອງໄປນຳ ໃຫ້ຕຳຫຼວດໄປນຳ ເຈົ້າໜ້າທີ່ກໍໄປນຳສອງຄົນ ກໍໄປຫາເຮືອນເມຍຜູ້ທຳອິດພຸ້ນແຫຼະ ຜູ້ຫາ ເມຍຫຼວງ ພາສາທາງລາວເອີ້ນວ່າເມຍຫຼວງໂຄດ ອາຍະປຶກນະ ອາຍະປຶກ ເມຍໃຫຍ່ ອາຍະປຶກ Big Mother ນະ ພາສາອັງກິດ Big Mother Big Mother ເນາະ ໄປກໍຖາມ ເຈົ້າຂຶ້ນນຳແມ່ ເມຍກໍພໍໃຈໄດ້ຟັງຄຳຕອບຈາກເມຍ ຜົວຫງາຍທວນໂລດ ເມຍວ່າ ເອີ ຄັນເຈົ້າຊິຕາຍປະເຮົາ ເຮົາກໍປະກັນ ລາວວ່າ ລາວກໍເມື່ອຍມ້ອຍສອຍແລ້ວ ໂອ້ ເສສັດປາດຕະວິກໄປຫາເມຍຜູ້ທີສອງ ເຖົ້າເອີຍ ຂ້ອຍຊິຕາຍປະແລ້ວ ເຮັດວຽກຜິດ ເຮັດທຸລະກິດ ເອີ ຄັນເຈົ້າຊິຕາຍແລ້ວ ຂ້ອຍກໍຊິເອົາຜົວໃໝ່ ລາວວ່າ. ພໍ່ຮ້າງພໍ່ໝ້າຍກໍບໍ່ລືມປັນຍາເນາະ ເຖົ້າສ່ຳໃດກໍເອົານະ ຄັນໄດ້ມີເງິນ ວີໂກ້ ປາຣາໂດ ແລນຄຣູເຊີ ເອົາເບິດນະ ໂອ້ ເຈົ້າຊິຕາຍປະລະ ເອົາຜົວໃໝ່ນັ້ນແຫຼະ ຫຼືວ່າຊິບວດເປັນແມ່ຂາວ ທາງລາວກໍບໍ່ບວດ ຫາເມຍຜູ້ທີສີ່ບໍ່ນີ້ ສາມ ໄປຫາເມຍຜູ້ທີສາມ ໄປຫາແລ້ວ ແລ້ວກະເມຍກໍເລີຍວ່າ ເອີ ກະບໍ່ເປັນຫຍັງດອກ ກະຊິໄປສົ່ງຢູ່ ຄັນເຈົ້າຕາຍຂ້ອຍກໍຊິໄປສົ່ງ ລາວກໍດີໃຈມາໄດ້ຈັກໜ່ອຍ ໂອ້ຍ ແມ່ນວ່າຊິບໍ່ມີຜູ້ໃດໄປນຳຊິດອກ ຢ່າງຂີ້ລ້າຍເຮົາຕາຍ ເຂົ້າກໍພໍຍັງມີຄົນໄປສົ່ງຢູ່ ຍັງດີໃຈຢູ່ເລີຍ. ໄຄກວ່າບໍ່ໄປສ່ອງເບິ່ງຍັງດີ. ໂອ້ຍ ເຮັດວ່າຕາຍປານກະຮັກຢາປານນັ້ນບໍ່ນະ. ໄປຫາເມຍຜູ້ທີສີ່ ເຖົ້າເອີຍ ຂ້ອຍຊິຕາຍປາເຈົ້າແລ້ວໃດ໋. ຂ້ອຍຢາກໄດ້ຍິນຄວາມຮູ້ສຶກຈາກປາກຂອງເຈົ້າ ເຈົ້າຊິເວົ້າແນວໃດກັບຂ້ອຍ ເວົ້າໃຫ້ຟັງແດ່ ໜ້ອຍໜຶ່ງກໍຍັງດີນະ. ຄັນວ່າບໍ່ໄດ້ໄອ ສ່ຳນີ້ກໍພໍແລ້ວນະ. ເມຍກໍເລີຍວ່າ ເອີ ຄັນເຈົ້າຊິຕາຍປາ ຄັນຄຶດແຕ່ຄາວເຈົ້າບໍ່ທັນໄດ້ຊິຖືກຂ້ານີ້ ດົນໆເຈົ້າກໍມາຫາຂ້ອຍເທື່ອໜຶ່ງ ເຈົ້າຮູ້ຈັກຢູ່ບໍ່ວ່າຂ້ອຍນີ້ນ້ອຍໃຈສ່ຳໃດ? ກຳໂກບສ່ອງ ແຕ່ລະມື້ກໍສ່ອງຫາເຈົ້າກໍບໍ່ເຫັນ. ໄປວັງໆ ບໍ່ຄືນມານະ ໄປດັ່ງສາຍນ້ຳ. ຟ້ອງຫາເຈົ້າມື້ໃດກໍບໍ່ມາຈັກເທື່ອ ແຕ່ຄາວເຈົ້າບໍ່ທັນໄດ້ມີຄະດີ. ແຕ່ວ່າຈັ່ງໃດກໍແລ້ວແຕ່ ຄັນເຈົ້າຊິຕາຍອີ່ຫຼີ ເຈົ້າໄປທາງໃດ ຂ້ອຍກໍຊິໄປນຳ. ລາວແຮ່ງໄຫ້ຕື່ມ ພໍ່ຜູ້ນີ້ ວ່າແຫຼະງຶດ. ເຮົາບໍ່ເຄີຍມາຫາລາວຈັກເທື່ອ ວັນນີ້ຄືດີແບບວ່າ ໄປທາງໃດກໍຊິໄປນຳ. ໂອ້ຍ ດີໃຈເດ້ ວ່າຢາກກິນຫຼາຍ ຍັງມີເມຍຜູ້ສຸດທ້າຍໄປນຳ. ອັນນີ້ເປັນນິທານອຸປະມາອຸປະໄມ. ເມຍຜູ້ທີໜຶ່ງ ອຸປະມາໝາຍເຖິງຮ່າງກາຍ. ເຮົາໄປໃສມັນກໍໄປນຳແມ່ນບໍ່? ບໍ່ໄປໄກແຕ່ໂຕເຮົາເລີຍ ເງົາກໍໄປນຳເລີຍ. ຍາມອອກແດດນີ້ເງົາກໍຍັງໄປນຳເຮົາ. ຮ່າງກາຍນີ້ປຽບສະເໝືອນເມຍຜູ້ທຳອິດ ເມຍຜູ້ທີໜຶ່ງ ເມຍກົກ ເມຍເຄົ້າ ເມຍມູນເລີຍ. ໄດ້ມາຈາກພໍ່ຈາກແມ່ ເມຍມູນ ຮັກແພງປານຫຍັງ ໄປທາງໃດກໍໄປນຳກັນ. ຢ້ານແຕ່ມັນເຈັບ ຢ້ານແຕ່ມັນປວດ. ຄັນວ່າເມື່ອຍ ກິນນ້ຳເຢັນໆເຂົ້າໃຫ້ ຢ້ານເພິ່ນເມື່ອຍເດ້ ຢາກໃຫ້ເພິ່ນມີແຮງ. ຄັນວ່າທ້ອງຮ້ອງຈອກໆ ກໍຢາກໃຫ້ເພິ່ນມີແຮງ ກໍກິນເຂົ້າແດກລົງໄປ. ຄັນວ່າເຈັບໄຂ້ໄດ້ປ່ວຍ ກໍພາວຫາມໄປໂຮງໝໍ ຢ້ານຕາຍ. ແພງ. ອັນນີ້ເມຍຜູ້ນີ້ ອຸປະມາອຸປະໄມ ປວດໃສ່ງອນຕໍ່ ໃສ່ບ່າໄຫຼ່. ແນມເບິ່ງເພດານນີ້ໝຸນຕິວ ຕິວ ຕິວ ລຸກຂຶ້ນລົງ ເປັນພະສົງຄືກັນ. ເຮັດຈັ່ງໃດບັດນີ້? ກໍຕ້ອງແພງມັນ ຕ້ອງຟ້າວກິນຢາ. ລົງມາແຕ່ອຸໂບສົດ ຍ່າງກໍຍ່າງເລາະເບິ່ງທາດ ເລາະໄປເລາະມາ ເຫັນພໍ່ຜູ້ໜຶ່ງ 9 ປີ ເພາະວ່າຄວາມຕາຍບໍ່ໄດ້ເລື່ອງອາຍຸ. ເຖົ້າຊິຍືນສ່ຳໃດກໍແລ້ວແຕ່ ໜີຄວາມຕາຍບໍ່ພົ້ນ ບໍ່ມ່ວນ ບໍ່ມົ້ມ. ນີ້ ອັນນີ້ນິທານອຸປະມາອຸປະໄມ. ການເກີດມາເປັນມະນຸດ ເຮົາເກີດມາເປັນມະນຸດ ເຮົາໄດ້ມີໂອກາດດີກວ່າເທວະດາສັດ 50 ມື້ຂອງເມືອງມະນຸດ ເທົ່າກັນກັບມື້ໜຶ່ງຂອງຊັ້ນຈາຕຸມ. ຊັ້ນຈາຕຸມຄືຢູ່ໃນຄົນລະມິຕິກັບເຮົານີ້ແຫຼະ. ພຽງແຕ່ວ່າເຂົາເປັນຫຍັງ? ເປັນກາຍທິບ ເປັນກາຍທິບ ເປັນວິນຍານທິບ. ແຕ່ລະຄົນນະລ້ວນແລ້ວແຕ່ມີວິນຍານ ວິນ ເພິ່ນວ່າ ອ້າຍ ເຫັນວິນຍານແລ້ວຢ້ານເດ້ ເພິ່ນວ່າ. ຈະລວຍຫຼືທຸກ ຢ່າຫາເລື່ອງຕິດຄຸກ ນັ້ນລະສຳບາຍ. ມີເກີດແລ້ວກໍມີຕາຍ ທຳມະດາໂລກ. ຍາມບໍ່ເຖິງຄາວໂສກ ເຈົ້າຢ່າຟ້າວສັ່ນຂາ ບາດໂສກເຂົ້າມາ ຂາເຈົ້າຊິສັ່ນ. ແພງກະທັດກະທັນຫຼາຍເດີເງິນທອງ ຊື້ຊີວິດເຈົ້າຂອງບໍ່ໄດ້ດອກສັກ. ຮອດມື້ແລ້ວຕາຍປັບ ຍິງແຂ້ວຈີຊີ. ນ້ອຍກະງານເດີນດີ ຕີຄ້ອງປຶ້ງໆ ເຈົ້າກະນອນອຶ້ງລຶ້ງ ໃຜເວົ້າກະເສີຍ. ສ່ວນລູກໃພ້ລູກເຂີຍ ຈັ່ງເຂົາຫວັງຖ້າ ວ່າແຕ່ເຮົາໃຈຂາດ ເຂົາລະພໍຢາກຫົວ. ຈັກຂ້າໝູຂ້າງົວ ກິນກັນຢ່າງໃຫຍ່ ທັງຕົ້ມເປັດຕົ້ມໄກ່ ຫວາດຢາທານັງ. ບາດໃຫ້ເຮົາກິນຫຍັງພາວດຽວ ເອາະເຈາະ ບອກມາກິນສາທໍ ສາທໍ ວາງໄວ້ຫົວໂລງ ທຳທ່າເອົາມາປົງໄວ້ຄືແທ້ດອກ. ກະຕີມາບອກກິນສາ ກິນສາ ບາດເຮົາລຸກຂຶ້ນມາອາລີເບິ່ງແດ່ ຢ່າແຕ່ພາກັນແຕ່ລົງຫ້ອງໄວໆ. ມີແຕ່ໄຂ້ກັບຕາຍ ແນວຄົນບໍ່ຢາກ ກັບປາກໂປ່ງຄໍຫາບ ນັ້ນລະເມືອງທອງ. ຈັ່ງແມ່ນສັງຂານນໍ ເປັນຂອງບໍ່ທ່ຽງ ບໍ່ຈັກຄ່ອຍຈັກງ່ຽງ ປານຄົນຂາເຄ ນ້ອຍກະແຕກກະເພ ຫາມໄປໄວໆ. ໄດ້ກິນໝູກິນໄກ່ ລາບກ້ອຍຊອຍໝີ່ ໄດ້ກິນໝູກິນໄກ່ ລາບກ້ອຍຊອຍໝີ່. ເອົາອີກບາດໜຶ່ງ ໄດ້ກິນໝູກິນໄກ່ ລາບກ້ອຍຊອຍໝີ່ ກະບໍ່ເປັນຜີຕາຍຖິ້ມຄືເກົ່າ. ບໍ່ທັນດົນກະເນົ່າເກສາໂລມາ ເຮັດປາແດກຄືປາກໍບໍ່ໄດ້ເນາະແມ່. ເຮັດປາແດກຄືປາກໍບໍ່ໄດ້ເນາະແມ່. ເຂົາເຮັດໄດ້ຢູ່ເນາະ ເຮັດບໍ່ໄດ້ເດ້. ເອົາປາເຮັດ ເຂົາຈະເອີ້ນປາແດກ. ເອົາໝູເຮັດ ເຂົາເອີ້ນໝູແດກ. ຄັນເອົາຄົນເຮັດ ເຂົາບໍ່ໄດ້ເອີ້ນວ່າຄົນແດກເດ້ ເຂົາເອີ້ນວ່າຫ່າແດກ. ໄດ້ກິນໝູກິນໄກ່ ລາບກ້ອຍຊອຍໝີ່ ກະບໍ່ເປັນຜີຕາຍຖິ້ມຄືເກົ່າ. ບໍ່ທັນດົນກະເນົ່າເກສາໂລມາ ເຮັດປາແດກຄືປາກໍບໍ່ໄດ້ເນາະແມ່. ຕາຍໄປແລ້ວມີແຕ່ບໍ່ຝັງກະເຜົາ ແລ້ວບໍ່ສົມກັບເຮົາຫາກິນຫາຢາກ ແລ້ວບໍ່ໄດ້ຫຍັບປາກກາງຄ່ຳກາງຄືນ ແມ່ນບໍ່ໄດ້ກະບຶງຢາກມີຢາກຫັນ ຈັກຂຶ້ນນອນລົງຫຼາຍ ອົດຫຼັບອົດນອນ. ມີແຕ່ເຂົາຊິຄອນໄປເຜົາພ້ອມບາດ ຍັງກະດານຈາກໆ ເຂົາຈີ່ເຂົາລຸມ ບໍ່ຄິດລຸມໂຕເຈົ້າ ພວກມິດສັດສົມບັດ ເຈົ້າເຮັດເຈົ້າສ້າງເຈົ້າຫາ ເຮົາກໍທັນກັນສາພວກເຂົາຍັງຢູ່ ໂດຍສະເພາະພວກໝູ່ມາກິນມາທານ ເປັນກະສອບເຂົ້າສານ ເງິນຄຳເງິນແກ້ວ ເຂົາກໍມ້ຽນກະແຊວວັດແວວ ກະເປົາ ແລ້ວບໍ່ປັນໃຫ້ເຮົາຈັກກີບເນາະພໍ່. ຈັກຊິໃຫ້ຄິດຕໍ່ອີ່ຫຍັງ ຍາມຕາຍຍັງບໍ່ໃຫ້ລາຍຈັກເຊັນນະ ພໍໄດ້ຄາລະວະຈ້າງຂຶ້ນສະຫວັນ 150,000 ໄດ້ເທົ່າໃດ ພໍໄດ້ຈ້າງຂຶ້ນສະຫວັນ. ການສະແດງທຳເທສະນາໃຫ້ມານີ້ ເຫັນວ່າສົມຄວນແກ່ເວລາ. ຢ່າລືມເດີ ສັດຖິທະມິຕັງ ປຸລິສະສະເສດຖັງ ປະເສີດເລີດທີ່ສຸດ ກໍຄືການທີ່ເກີດມາເປັນມະນຸດ ສັ່ງສົມທານ ສີນ ພາວະນາໃຫ້ຫຼາຍໆເດີ ຍອມເດີ. ເທສະນາປະໂຍຊະນີ ໂດຍທຳເທສະນາມື້ນີ້ ເຫັນສົມຄວນແກ່ເວລາ ກໍເຫັນວ່າສົມຄວນແກ່ເວລາ ສະເດັດບຸນບົນສົມຄວນເທົ່ານີ້ກ່ອນແລ. ອາຍຸ ວັນໂນ ສຸຂັງ ພະລັງ. ສາທຸ ສາທຸ ສາທຸ. ຈະໄດ້ຂໍເຊີນທ່ານເຈົ້າພາບໃຫ້ໄດ້ເປັນ ຂໍປະນົມມືຂຶ້ນເດີ ສຽງສາທຸການພ້ອມກັນ ສາທຸ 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 ອະນຸໂມທາມິ. ເອົາ ຕໍ່ໄປເນາະ ເຊັນເລີຍພຸ້ນ. ໃຫ້ ເອົາ ສາທຸການອະນຸໂມທະນາບຸນຮ່ວມກັນເດີ ສາທຸ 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 ອະນຸໂມທາມິ. ກະຖືວ່າການເທດເມື່ອກີ້ນີ້ ກະເປັນການເທດທີ່ເຮົາແຜ່ກັນນັ້ນເອງ ແຕ່ວ່າເຊີນສາມທ່ານເພິ່ນເນາະ ຂຶ້ນໄດ້ຕາງໜ້າເຈົ້າພາບທັງໝົດເນາະ. ໃຫ້ເຂົ້າໃຈນຳກັນເດີ ຍາດໂຍມເຮົາ. ເອົາ ກະຕໍ່ໄປ ກ່ອນຈະໄດ້ກ່າວຄຳຖວາຍເນາະ ກະຈະໄດ້ອ່ານລາຍຊື່ເຈົ້າພາບກ່ອນ. ບ້ານຢູ່ໃສບ້າງ? ອັນ ຟັງຊື່ຍ່າອ່ານລະ ຍາຍໃຫ້ເພິ່ນຈັບເນາະ ຜູ້ລະບ້ານເດີ. ອັນນີ້ກໍເພິ່ນກໍໄດ້ເປັນເຈົ້າພາບ 1 ລ້ານກີບເນາະ ໃນຖານະທີ່ເປັນເຈົ້າພາບສູງ. ແລ້ວກໍຄະນະສົງວັດປ່າຈະເລີນສຸກ ກໍ 1 ລ້ານ 5 ແສນກີບ. ແລ້ວກໍຄອບຄົວພໍ່ອິນດອນ.